ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 18 ມີນາ 2026 ຖືວ່າເປັນອີກມື້ໜຶ່ງທີ່ຜູ້ຄົນຍັງຄົງຫຍຸ້ງຍາກໃນການໄປໃສ່ນ້ຳມັນ, ໄປຊື້ນ້ຳມັນໃນແຕ່ລະຈຸດລະປ້ຳພາຍໃນນະຄອນຫຼວງວຽງຈັນ. ຄາດວ່າຢູ່ຕ່າງແຂວງກໍຄົງຈະເປັນເຊັ່ນດຽວກັນ. ບາງປ້ຳນີ້ມັນເປັນຈັ່ງຊີ້ເຈົ້າທ່ານຜູ້ຊົມ, ບາງປ້ຳນີ້ຖືວ່າປິດເນາະ, ບາງປ້ຳນີ້ກໍເປີດ. ຕາມໄດ້ຍິນເດັກປ້ຳ ຫຼືວ່າຄົນຂາຍນ້ຳມັນຢູ່ທີ່ປ້ຳແຫ່ງໜຶ່ງ ເພິ່ນວ່າບາງເທື່ອນີ້ກໍໄດ້ມີການສັບປ່ຽນກັນຂາຍ. ແຕ່ວ່າລາຄານ້ຳມັນນີ້ແມ່ນວ່າບໍ່ຢູ່ຄົງທີ່ແຫຼະ, ສ່ວນໃຫຍ່ຈະແມ່ນປັບຂຶ້ນເນາະ, ບໍ່ແມ່ນປັບລົງ. ນອກຈາກນີ້ຫຼາຍຄົນຍັງເວົ້າວ່າ ປັບຂຶ້ນກໍອາດຈະຕ້ອງໄດ້ທຳໃຈ, ແຕ່ຂໍຢ່າງດຽວ ຢ່າໃຫ້ນ້ຳມັນມັນຂາດ ປະມານນີ້ເຈົ້າ. ແລະກໍຢ່າໃຫ້ຜູ້ຄົນໄປໃສ່ນ້ຳມັນນະ ເຈີຄວາມຫຍຸ້ງຍາກຫຼາຍ. ບາງຄົນໄປລໍຄິວ ລໍຖ້າເພື່ອຕື່ມນ້ຳມັນ, ນ້ຳມັນໃນຖັງໝົດກ່ອນ. ຍ້ອນຫຍັງ? ຍ້ອນວ່າລົດມັນຕິດຈັກດົນນານ ກໍເລີຍນ້ຳມັນຈົນໝົດ. ບາງຄົນໄປຖ້າຈົນຮອດຄິວຕົວເອງ ແຕ່ສຸດທ້າຍພັດວ່ານ້ຳມັນໝົດ. ອັນນີ້ນີ້ຖືວ່າບໍ່ຢາກໃຫ້ເກີດຂຶ້ນ, ສັງຄົມເພິ່ນກໍຮຽກຮ້ອງ ແລະ ຍັງມີຫຼາຍໆຢ່າງທີ່ສັງຄົມເພິ່ນຮຽກຮ້ອງຕ້ອງການມາ. ດຽວເຮົາຈະເວົ້ານຳຫຼັງກັນຕື່ມ. ເຈົ້າ ສຳລັບລາຄາມື້ນີ້ ລາຄານ້ຳມັນກໍໄດ້ມີການປັບຂຶ້ນອີກເຊັ່ນດຽວກັນເຈົ້າທ່ານຜູ້ຊົມ. ມື້ນີ້ເນາະ ວັນທີ 18 ມີນາ 2026 ກໍຄືປັບຂຶ້ນລາຄານ້ຳມັນ, ນ້ຳມັນແອັດຊັງນີ້ມາບວກເພີ່ມອີກແລ້ວໄດ໋ນີ້, ບວກເພີ່ມ 4,430 ກີບເນາະ. ສ່ວນວ່ານ້ຳມັນກາຊວນນີ້ຖືວ່າບວກເພີ່ມອີກ 4,770 ກີບແລ້ວໃນຕອນນີ້. ເຮົາຈະມາເວົ້າເລື່ອງກ່ຽວກັບທາງ ເຮົາໃສ່ຫົວຂໍ້ນັ້ນແຫຼະວ່າ ນ້ຳມັນຂຶ້ນແບບນີ້ໂທດໃຜເນາະ? ຄືທ່ານຜູ້ຊົມຮູ້ນຳກັນເຈົ້າທ່ານຜູ້ຊົມວ່າ ດຽວນີ້ນະ ນ້ຳມັນເນາະ ມັນຂຶ້ນຍ້ອນອີ່ຫຍັງ? ແຕ່ກ່ອນເຮົາກະມາເຈີສະພາບການໂຄວິດ ບ້ານເຮົານີ້ກະຖືວ່າກະໜັກໜ່ວງສົມຄວນເນາະ, ໜັກໜ່ວງບ່ອນໃດບໍ່ສາມາດໄປຕື່ມໄດ້ ເນື່ອງຈາກວ່າມັນແອອັດ. ແມ່ນບໍ່ເຈົ້າທ່ານຜູ້ຊົມ? ມັນແອອັດ ມັນບໍ່ສາມາດທີ່ຈະໄປຕື່ມໃສ່ນ້ຳມັນ ແລ້ວກໍມີບາງຊ່ວງທີ່ວ່າເງິນມັນເຟີ້ຫຼາຍໃນຊ່ວງນັ້ນຫັ້ນນະເຈົ້າ, ມັນກ່ຽວພັນກັນມາເບິດຫັ້ນແຫຼະເນາະ, ກໍເຮັດໃຫ້ຜູ້ຄົນນີ້ກໍຍາກ. ບັດນີ້ມາສົງຄາມຣັດເຊຍ-ຢູເຄຣນ ກໍເຮັດໃຫ້ເລີ່ມມີຫຍັງຜັນຜວນປ່ຽນແປງໄປແລ້ວ, ມັນກໍ ສິນຄ້າ ລາຄານ້ຳມັນກໍຖືວ່າແພງຂຶ້ນ, ເຖິງແມ່ນວ່າຈະມີການຫຼຸດລົງ. ນອກຈາກນັ້ນກໍແມ່ນອັດຕາເງິນເຟີ້ທີ່ວ່າເພີ່ມຂຶ້ນ, ເງິນກີບຖ້າຫາກປຽບທຽບໃສ່ໂດລາ ຫຼືເງິນຕາຕ່າງປະເທດອື່ນເນາະ ທີ່ວ່າມັນແຂງກ່ອນຫັ້ນນະ. ສະນັ້ນເຮົາກໍເຈີຄວາມຫຍຸ້ງຍາກມາ ກໍພໍຢູ່ໄດ້ເຈົ້າ. ມາທ່ຽວນີ້ອີກ ມາເຈີວິກິດນີ້ແຫຼະ, ເອີ້ນວ່າວິກິດກໍວ່າໄດ້ຊະ. ເຖິງແມ່ນວ່າການຕໍ່ສູ້ຢູ່ທີ່ຕາເວັນອອກກາງ ບໍ່ໄດ້ແມ່ນໃກ້ກັບບ້ານເຮົາຈັກໜ້ອຍເດ້ລະ, ຫຼາຍໝື່ນກິໂລແມັດ, ແຕ່ວ່າມັນສົ່ງຜົນກະທົບໂດຍຕົງມາໃຫ້ປະເທດລາວຂອງພວກເຮົາ, ກໍຄືປະເທດອື່ນໆໃນທົ່ວໂລກນີ້ແຫຼະເນາະ. ໂດຍສະເພາະແມ່ນປະເທດເຮົານີ້ຢາກໜັກ, ເນື່ອງຈາກວ່າຫຍັງ ເຮົາບໍ່ສາມາດທີ່ຈະຜະລິດນ້ຳມັນເອງໄດ້ເດ້, ສ່ວນໃຫຍ່ແມ່ນນຳເຂົ້າ. ສະນັ້ນມັນກໍໄດ້ຮັບຜົນກະທົບໂດຍຕົງ ແລະ ຄູ່ມື້ນີ້ກໍຍັງຄົງສູ້ກັນຢູ່ ລະຫວ່າງອິດສະຣາເອນ ອາເມລິກາ ປະທະກັນກັບທາງອີຣານ, ກໍຖືວ່າຊິເອີ້ນວ່າກາຍເປັນສົງຄາມຕາເວັນອອກກາງກໍວ່າໄດ້ ຫຼືວ່າສົງຄາມໃນອະນຸພາກພື້ນຂອງເພິ່ນ. ອາດຈະບໍ່ເຖິງຂະໜາດວ່າຊັດກັນເບິດທຸກປະເທດເນາະ, ແຕ່ວ່າເວົ້າເລື່ອງການຍິງນີ້ ມັນກະໄປແຕະຕ້ອງເຖິງປະເທດເພື່ອນບ້ານຂອງອີຣານ, ອີຣານກໍຍິງບ່ອນໃດທີ່ເປັນຖານທັບຂອງອາເມລິກາ ຫຼືວ່າອີຣານກໍຕອບໂຕ້, ເພາະວ່າທາງອີຣານຄິດວ່າສະຖານທີ່ທີ່ບ່ອນໃດທີ່ເປັນຖານທັບຂອງອາເມລິກາ ຖືວ່າເປັນບ່ອນຈຸດທີ່ຈະມາທຳຮ້າຍອີຣານ, ສະນັ້ນເພິ່ນກໍຕ້ອງໄດ້ບຸກໂຈມຕີເຊັ່ນດຽວກັນ. ແລະກໍນອກຈາກນີ້ກໍແມ່ນອິດສະຣາເອນ ສະຫະລັດອາເມລິກາກໍຍັງຄົງຖະຫຼົ່ມຢ່າງຕໍ່ເນື່ອງໃສ່ອີຣານ, ບໍ່ວ່າຈະເປັນທາງສາງນ້ຳມັນຂອງອີຣານ ແລະກະບ່ອນຊ່ອງແຄບຮອຣມຸດ ອີຣານກໍຖືວ່າປິດ ບໍ່ໃຫ້ເຮືອທີ່ບໍ່ເປັນມິດຜ່ານໄປໄດ້. ແຕ່ເພິ່ນກໍມີນະໂຍບາຍ ຄື ປະເທດທີ່ເປັນເພື່ອນມິດຂອງອີຣານ. ເຊັ່ນວ່າເຮົາເຫັນຂ່າວໆມານຳກັນນີ້ ບໍ່ວ່າຈະເປັນທາງປາກິສຖານແມ່ນບໍ່ ອິນເດຍ ຫຼືແມ້ແຕ່ກະທັ່ງຈີນ ຣັດເຊຍບໍ ສົມມຸດວ່າເພິ່ນ ເວລາທີ່ຈະຜ່ານຊ່ອງແຄບຮອຣມຸສ ມີການຊົງເຈລະຈາ ແມ່ນເພິ່ນຈະໃຫ້ຜ່ານ. ສ່ວນວ່າເປັນປະເທດທີ່ບໍ່ເປັນມິດກັບອີຣານ ຫຼືວ່າເປັນພັນທະມິດຂອງຄູ່ຕໍ່ສູ້ອີ່ຫຍັງຕ່າງໆ ຖືວ່າເພິ່ນບໍ່ໃຫ້ຜ່ານ. ອັນນີ້ນີ້ກໍຖືວ່າເຮົາຮູ້ເກັບກຳຂໍ້ມູນມາຈາກແຫຼ່ງຂ່າວຕ່າງປະເທດ ເປັນຄ່າວໆ ໃຫ້ທ່ານຜູ້ຊົມໄດ້ຮັບຮູ້. ແລ້ວມັນຍັງບໍ່ທັນໄດ້ຈົບພຽງເທົ່ານີ້. ຍັງມີໄດ້ຍິນຂ່າວມາວ່າຈະມີການສົ່ງທະຫານເຂົ້າໄປທີ່ເກາະແຫ່ງໜຶ່ງຂອງອີຣານ. ອັນນີ້ເຮົາຟັງຕາມຂ່າວ ແຕ່ເຮົາບໍ່ຄອນເຟີມເນາະ. ສະນັ້ນ ຖ້າຫາກວ່າມັນຍັງຄົງເປັນແບບນີ້ ຍັງຄົງຍືດເຍື້ອຍາວນານແບບນີ້ ແນ່ນອນ ກ່ຽວກັບເລື່ອງນ້ຳມັນນີ້ ກໍຍັງຄົງຈະແພງຂຶ້ນ. ສິ່ງທີ່ຜູ້ຄົນຫຼາຍຄົນກັງວົນໃນຕອນນີ້ ແພງນີ້ອາດຈະພໍຮັບໄດ້ໃນຊ່ວງໜຶ່ງ, ແຕ່ວ່າສິ່ງທີ່ເຂົາໜັກໃຈທີ່ສຸດນັ້ນ ຢ້ານແມ່ນວ່າບໍ່ມີນ້ຳມັນໃຊ້ຫຼາຍກວ່ານ້ຳມັນແພງ. ເລີ່ມມີຄວາມກັງວົນຈາກສັງຄົມຂຶ້ນມາແລ້ວ ເນື່ອງຈາກວ່າເຮົາເຫັນວ່າໃນປັດຈຸບັນນີ້ ສະເພາະນະຄອນຫຼວງວຽງຈັນເຮົາເອງນີ້ ແມ່ນວ່າໃນແຕ່ລະປ້ຳນີ້ແມ່ນປິດ ປິດ ເປີດ ເປີດບາງປ້ຳ, ແຕ່ເວລາຜູ້ຄົນໄປລຽນຄິວຕໍ່ແຖວ ແມ່ນວ່າໃຊ້ເວລາດົນນານກວ່າຈະໄດ້ນ້ຳມັນ. ສະນັ້ນນີ້ມັນເປັນສັນຍານທີ່ບົ່ງໃຫ້ເຮົາຮູ້ວ່າ ມັນມີຄວາມສ່ຽງສູງທີ່ອາດຈະຂາດແຄນນ້ຳມັນ. ແຕ່ວ່າໃນຕອນນີ້ລັດຖະບານເພິ່ນກໍຢືນຢັນເນາະວ່າ ເພິ່ນຮັບປະກັນບໍ່ໃຫ້ນ້ຳມັນຂາດແຄນ, ແຕ່ກໍໜ້າຈະແມ່ນໃນຊ່ວງນີ້ ໃນຊ່ວງໃດຊ່ວງໜຶ່ງເທົ່ານັ້ນ. ແຕ່ຮັບຮອງວ່າຖ້າຫາກວ່າສົງຄາມນີ້ຍັງຄົງສືບຕໍ່ຢູ່ນີ້ ບໍ່ຮູ້ວ່ານ້ຳມັນຢູ່ທີ່ບ້ານເຮົານີ້ຈະສາມາດຕອບສະໜອງໄດ້ ຈະມີໃຫ້ໃຊ້ຫຼືບໍ່. ອັນນີ້ເຮົາເປັນການທີ່ເຮົາເວົ້າວ່າ ຖ້າຫາກວ່າສົງຄາມຍັງຄົງສືບຕໍ່ ແລະ ກໍບໍ່ສາມາດທີ່ຈະສົ່ງນ້ຳມັນມາໄດ້. ອັນນີ້ນະຄືຄວາມກັງວົນຂອງປະຊາຊົນ. ຜູ້ທີ່ວ່າເຮັດລາເຮັດການ ບາງເທື່ອນີ້ກໍຍັງອາດຈະຢູ່ໄດ້ອີກແບບໜຶ່ງ ເຊັ່ນວ່າອາດຈະ work from home ບໍເນາະ, ເຮັດວຽກຢູ່ບ້ານຢູ່ເຮືອນນີ້ ເພາະວ່າຄູ່ມື້ນີ້ສ່ວນໃຫຍ່ກໍລະບົບອິນເຕີເນັດສຳຄັນທີ່ສຸດຄືກັນເນາະ. ສະນັ້ນການຫຼຸດຜ່ອນໃນການເດີນທາງ ຍວດຍານພາຫະນະ ຫຼືແມ້ແຕ່ກະທັ່ງສັບປ່ຽນກັນໄປກໍອາດຈະເປັນການດີ. ຜູ້ທີ່ມີລົດຢູ່ໃນເຮືອນຊານສາມສີ່ຄັນ ເຄີຍໃຊ້ລົດໃຫຍ່ມາສາມສີ່ຄັນ ກໍອາດຈະຫຼຸດຜ່ອນຄັນເປັນໄປໄດ້. ມັນກະສະພາບບີບຢູ່ແລ້ວເນາະ, ຖ້າເຈົ້າຢາກໄປກໍຍັງຄົງໄປກໍບໍ່ເປັນຫຍັງ ຖ້າຫາກວ່າມີເງື່ອນໄຂທີ່ດີເນາະ. ແຕ່ວ່າສຳລັບຜູ້ທີ່ວ່າລາຍຮັບບໍ່ສູງປານໃດນີ້ ກໍຕ້ອງພິຈາລະນາລະຫວ່າງຂີ່ລົດຈັກກັບຂີ່ລົດໃຫຍ່, ອັນນີ້ກໍຕ້ອງໄດ້ເບິ່ງຄວາມຈຳເປັນເຊັ່ນດຽວກັນເນາະ ທ່ານຜູ້ຊົມ. ເພາະວ່າເຮົາໄປເບິ່ງນຳກັນນີ້ຕາມປ້ຳ ແລ້ວກໍຕາມລາຍງານວ່າ ກ່ຽວກັບການໃສ່ນ້ຳມັນນີ້ ສົມມຸດວ່າຂໍໃສ່ເຕັມຖັງນີ້ ເພິ່ນບໍ່ໄດ້ໃຫ້ໃສ່ເຕັມຖັງຄືເກົ່າໃດໆ, ເພິ່ນໃຫ້ໃສ່ປະມານເຄິ່ງຖັງບໍ ຫຼືວ່າຫຼຸດລົງໄປກວ່າຫັ້ນ. ຖ້າຫາກວ່າໄປໃສ່ ສົມມຸດວ່າໃສ່ 100,000 ກີບ ເພິ່ນໃຫ້ໃສ່ພຽງແຕ່ 50,000 ກີບ ກໍປະມານ 50% ຫຼືອາດຈະ 40 ຫຼື 30% ທີ່ເພິ່ນຈະໃສ່ໃຫ້ເຮົາ ກໍເປັນໄປໄດ້ໃນອະນາຄົດ. ອັນນີ້ບໍ່ແນ່ ຖ້າຫາກວ່າສົງຄາມຍັງຍືດເຍື້ອຍາວນານ. ຢ້ຳອີກເທື່ອໜຶ່ງວ່າໃນຕອນນີ້ເພິ່ນກໍຍັງຮັບປະກັນວ່າຍັງຄົງມີນ້ຳມັນຮັບໃຊ້ສັງຄົມຢູ່, ແຕ່ອາດຈະຝືດແດ່ໜ້ອຍໜຶ່ງໃນການໄປໃສ່. ອັນນີ້ກໍອີງຕາມການແຈ້ງການເນາະ ເຈົ້າທ່ານຜູ້ຊົມ, ມັນເປັນແບບນັ້ນ ກ່ຽວກັບເລື່ອງລາຄານ້ຳມັນຫຍັງຕ່າງໆນີ້ນະ. ບັດນີ້ມາເບິ່ງ ບໍ່ແມ່ນມີແຕ່ປະເທດເຮົາທີ່ວ່າເປັນແບບນີ້ເຈົ້າ, ປະເທດອື່ນໆກໍເຊັ່ນດຽວກັນເຈົ້າທ່ານຜູ້ຊົມ. ນີ້ຄືປະເທດບ້ານໃກ້ເຮືອນຄຽງເຮົານີ້ເນາະ, ປະເທດເພື່ອນບ້ານເຮົານີ້ກໍຄືລາຊະອານາຈັກໄທນີ້. ເຖິງແມ່ນວ່າເພິ່ນໄດ້ລົງຂ່າວວ່າເພິ່ນເປັນຜູ້ທີ່ມີນ້ຳມັນຫຼາຍທີ່ສຸດໃນອາຊຽນ, ມີຄັງສຳຮອງຫຼາຍທີ່ສຸດກໍຢ່າ, ແຕ່ວ່າດຽວນີ້ເພິ່ນກໍຍັງເຈີຄວາມຫຍຸ້ງຍາກສົມຄວນເດ້ນີ້. ເນື່ອງຈາກວ່າຜູ້ຄົນເນາະ ຜູ້ຄົນໃນປະເທດຂອງເພິ່ນເອງນີ້ ດຽວນີ້ກໍບໍ່ແມ່ນຄືກັນມີແຕ່ກັບປະເທດລາວທີ່ວ່າໄປຫາລໍຖ້າຕໍ່ແຖວລຽນຄິວກັນໃສ່ນ້ຳມັນ. ບາງປ້ຳນີ້ກໍບໍ່ມີຄືກັນເຈົ້າທ່ານຜູ້ຊົມ, ບໍ່ໄດ້ຕ່າງຫຍັງກັນຫຼາຍເລີຍເຈົ້າເນາະ. ເຖິງແມ່ນວ່າເພິ່ນຍັງຄົງ ໃນຊ່ວງກ່ອນທີ່ເຮົາຮັບຮູ້ຂ່າວມາ ເພິ່ນສົ່ງນ້ຳມັນມາໃຫ້ປະເທດລາວ ຈາກມີການຫຼຸດລົງສ່ຳໜຶ່ງ ແລ້ວກະດຽວນີ້ກະຊິຫຼຸດລົງຕື່ມອີກນີ້ ເພາະວ່າເພິ່ນກະປ້ອງກັນພາຍໃນເພິ່ນເນາະ ກ່ຽວກັບເລື່ອງຢ້ານປະຊາຊົນຫຍັງຕ່າງໆ ບໍ່ພໍໃຈແຮງກວ່ານີ້ອີ່ຫຍັງຕ່າງໆຫັ້ນນະ. ອັນນີ້ເຮົາກະບໍ່ຮູ້ຫຼາຍເນາະ ເຮົາຈະບໍ່ເວົ້າເລື່ອງການເມືອງພາຍໃນຂອງເພິ່ນຫຼາຍ ມີແຕ່ວ່າຮູ້ວ່າຕອນນີ້ເພິ່ນເອງກະເຈີຄວາມຫຍຸ້ງຍາກຄືກັນ. ສະນັ້ນ ບັດນີ້ເຮົາກໍເຫັນຂ່າວວ່າຈີນກໍສົ່ງນ້ຳມັນມາໃຫ້ລາວ ເປັນບໍລິສັດທີ່ນຳເຂົ້າຈາກ ສປ ຈີນ ນະ ຍັງບໍ່ທັນໄດ້ເຫັນໂຕເຄື່ອນໄຫວຈາກຫວຽດນາມ. ວ່າເພິ່ນຈະເຂົ້າມາເທົ່າໃດ. ແຕ່ມາເວົ້າກ່ຽວກັບເລື່ອງຄວາມຮຽກຮ້ອງຕ້ອງການຂອງສັງຄົມ ຖືວ່າຍັງບໍ່ທັນພຽງພໍ. ເອົາຄວາມຈິງໃນແຕ່ລະມື້ມາລວມກັນ ກໍຄືມັນບໍ່ທັນພຽງພໍ. ເຮົາເຫັນສັງຄົມ ຜູ້ຄົນໄປຕື່ມນ້ຳມັນ ເຮົາເຫັນຈາກໂລກໂຊຊຽວ ເພິ່ນໄດ້ມີການຈົ່ມ ການວ່າ ການເວົ້າ ການຫຍັງ ບາງຄົນກໍຮ້ອງໄຫ້ໄປຮອດຄິວຕົວເອງ ແລ້ວສຸດທ້າຍບໍ່ມີນ້ຳມັນ. ອັນນີ້ຄືມັນສະແດງໃຫ້ເຫັນວ່າ ເຖິງແມ່ນວ່າຈະຮັບຮອງວ່າມັນມີ ແຕ່ວ່າມັນອາດຈະບໍ່ທ່ວງທັນ. ເລື່ອງມີ ມີ ແຕ່ວ່າມັນອາດຈະບໍ່ທ່ວງທັນໃນການຊົມໃຊ້. ຜູ້ທີ່ຈະໄດ້ຮັບຜົນກະທົບໜັກທີ່ສຸດແມ່ນຜູ້ທີ່ເຮັດກ່ຽວກັບກະສິກຳ, ໂດຍສະເພາະແມ່ນພວກບໍລິສັດທີ່ວ່າເປັນກົງຈັກໜັກອີ່ຫຍັງຕ່າງໆ ປະມານນີ້ເນາະ, ກໍຈະແມ່ນເຈີຄວາມເດືອດຮ້ອນຄືກັນເຈົ້າທ່ານຜູ້ຊົມ. ມາ ບັດນີ້ເຮົາມາເວົ້າໂຕທີ່ວ່າ ນ້ຳມັນລາຄາແພງແບບນີ້, ນ້ຳມັນຂາດ, ນ້ຳມັນລາຄາແພງແບບນີ້ ໂທດໃຜດີ? ມີທ້າວໜຶ່ງ ເພິ່ນພະຍາຍາມທີ່ຈະຮຽກຮ້ອງຄວາມສົນໃຈ ເພື່ອເວົ້າໄດ້ເຕັມປາກເຕັມຄຳເລີຍລະເຈົ້າທ່ານຜູ້ຊົມ ວ່າເພິ່ນເພື່ອຍອດໄລຍອດວິວຂອງເພິ່ນນັ້ນແຫຼະ, ເພື່ອຜົນປະໂຫຍດຂອງເພິ່ນເອງ ໂດຍທີ່ເພິ່ນບໍ່ຮູ້ວ່າເພິ່ນກຳລັງເວົ້າຫຍັງຢູ່. ເພິ່ນໄປຖິ້ມໂທດໃສ່ແຕ່ລັດຖະບານລາວວ່າບໍ່ມີຄວາມຮັບຜິດຊອບ, ບໍ່ມີປັນຍາທີ່ຈະແກ້ໄຂອີ່ຫຍັງຕ່າງໆໄດ້. ຮ້າຍແຮງໄປກວ່າຫັ້ນກໍຖືວ່າເຮັດຫຍັງຢູ່? ໝາຍຄວາມວ່າຄືເພິ່ນບໍ່ເຮັດວຽກ. ອັນນີ້ນີ້ເວົ້າຕົງໆຊະ, ໃຜກໍເວົ້າໄດ້ໃນຄຳນີ້, ແຕ່ວ່າມັນບໍ່ສົມຄວນທີ່ຈະເວົ້າ. ເພາະວ່າຄຳນີ້ໃຜກໍເວົ້າໄດ້, ແຕ່ເຂົາບໍ່ເວົ້າ ຍ້ອນເຫດຜົນກໍຄື ມັນບໍ່ມີເຫດຜົນທີ່ພຽງພໍທີ່ຕ້ອງເວົ້າແບບນີ້. ຖ້າຫາກວ່າມີການສຶກສາດີແດ່ ສູງແດ່ ກໍຄົງຈະເຂົ້າໃຈຫຼາຍກວ່ານີ້. ເວົ້າແຮງແມ່ນບໍ່? ລອງເອົາຄວາມຈິງ ເຮົາເວົ້າຜ່ານມາຍາວໆມານີ້ ວ່າສົງຄາມອີຣານ ອິດສະຣາເອວ ອາເມລິກາ ປິດຊ່ອງແຄບຮອร์ມຸສ ບໍ່ໃຫ້ເຮືອຂົນສົ່ງ ຈາກທີ່ວ່າເຮືອນີ້ເຄີຍສົ່ງນ້ຳມັນຕິດໃນອັນດັບຂອງໂລກ ອາດຈະແມ່ນ 20% 30% ຂອງນ້ຳມັນຈາກທົ່ວໂລກ ຜ່ານຊ່ອງແຄບຮອร์ມຸສແຫ່ງນີ້ ແລ້ວມັນກໍມາສົ່ງຜົນກະທົບເຖິງມາບ້ານເຮົາປານນັ້ນລະ ຍັງບໍ່ເຂົ້າໃຈວ່າລັດຖະບານບໍ່ເຮັດວຽກ. ອັນນີ້ນີ້ບໍ່ເວົ້າແລ້ວ ຜູ້ນີ້ນີ້ຖືວ່າ ໝາຍຄວາມວ່າຜູ້ນີ້ນີ້ແມ່ນຮູ້ແລ້ວເຈດຕະນາແບບໃດ ແລ້ວກໍບໍ່ຕ້ອງໄປສັ່ງສອນເຂົາອີກ, ເຂົາໄປຕາມທາງຂອງເຂົາຊະ, ເຮົາກໍໄປຕາມທາງຂອງເຮົາ. ໃຫ້ເຮົາມາເບິ່ງຄວາມເປັນຈິງນຳກັນເຈົ້າທ່ານຜູ້ຊົມ ວ່າລັດຖະບານເພິ່ນເຮັດວຽກບໍ່ເດີ. ຖ້າຫາກວ່າລັດຖະບານບໍ່ເຮັດວຽກ ໝັ້ນໃຈ ແອດມິນໝັ້ນໃຈວ່ານ້ຳມັນເຮົານີ້ໝົດຕັ້ງແຕ່ມື້ທຳອິດຂອງການສູ້ຮົບແລ້ວ. ເຖິງບໍ່ໝົດ ກໍແມ່ນບໍລິສັດຕ້ອງກັກຕຸນນ້ຳມັນໄວ້ ເພື່ອຂາຍເກັງກຳໄລ. ນີ້ຖ້າຫາກວ່າລັດຖະບານບໍ່ເຮັດວຽກໃດ໋. ແຕ່ນີ້ເຮົາເຫັນນຳກັນຄູ່ມື້ນີ້ ແມ່ນລັດຖະບານເພິ່ນເຮັດວຽກ, ເພິ່ນຈຶ່ງມີນ້ຳມັນໃນບາງປ້ຳ ແລ້ວກໍມາຂາຍ. ຄືຢູ່ປາກຊ່ອງແມ່ນໃຜເຮັດຜິດ ເພິ່ນປັບ 50 ລ້ານ. ອັນນີ້ປັບແທ້, ແຕ່ບ່ອນອື່ນບໍ່ຮູ້. ສະນັ້ນ ທຸກປ້ຳເພິ່ນແຈ້ງເຕືອນ, ເພິ່ນແຈ້ງເດັດຂາດວ່າຫ້າມສວຍໃຊ້ວິກິດການແຫ່ງນີ້ນີ້ ຂຶ້ນນ້ຳມັນໂດຍອຳເພີໃຈ. ຍົກເວັ້ນທີ່ເພິ່ນແຕ່ງລາຄານ້ຳມັນຈາກທາງການມາ ຈຶ່ງຄ່ອຍຂຶ້ນ. ແມ່ນໃຜເຮັດຝ່າຝືນ ປັບໃໝ ຈົນເຖິງຂັ້ນສັ່ງປິດກິດຈະການ. ນ້ຳມັນທີ່ເພິ່ນນຳເຂົ້າຈາກຈີນແດ່ ຈາກໄທແດ່ ແຫຼ່ງອື່ນໆແດ່ ເພື່ອໄດ້ມາເຕົ້າໂຮມໃຫ້ເຮົາໃຊ້ຢູ່ຄູ່ມື້ນີ້, ຄັນບໍ່ແມ່ນຜົນງານລັດຖະບານ, ເຫດສະໃດໃດຈຶ່ງຈະນຳນ້ຳມັນເຂົ້າມາປະເທດລາວໄດ້? ນ້ຳມັນຂາດບໍ່ແມ່ນຄວາມບໍ່ເຮັດວຽກ, ບໍ່ແມ່ນຄວາມຜິດຂອງລັດຖະບານ. ເຮົາບໍ່ໄດ້ແມ່ນເວົ້າຂ່າວຂ້າງ, ເຮົາເວົ້າຄວາມເປັນຈິງ. ເພາະວ່າສົງຄາມມັນສົ່ງຜົນກະທົບທົ່ວໂລກ. ກໍຄືເຮົາເວົ້າຍົກປຽບທຽບໃສ່ກັບປະເທດເພື່ອນບ້ານ, ຕ້ອງຂໍອະນຸຍາດ ເປັນຫຍັງຕ້ອງປຽບທຽບໃສ່ປະເທດເພື່ອນບ້ານ, ໂດຍສະເພາະເປັນໄທ. ເພາະປະເທດໄທເພິ່ນ, ເຮົາຊື້ນ້ຳມັນຈາກປະເທດໄທ. ຕະຫຼອດໄລຍະເວລາທີ່ຜ່ານມາ ເຮົາຊື້ນ້ຳມັນຈາກເພິ່ນ, ໝາຍຄວາມວ່າເພິ່ນມີພາວເວີແຮງໃນການທີ່ມີສາງນ້ຳມັນເກັບຊື້ນ້ຳມັນ ແລະ ກັ່ນຕອງນ້ຳມັນ, ເຮົາໄປຊື້ນຳເພິ່ນ. ຂະໜາດເພິ່ນມີນ້ຳມັນຫຼາຍກວ່າເຮົາແບບນີ້, ເຮົາຊື້ນຳເພິ່ນປານນັ້ນ ເພິ່ນກໍຍັງເຈີຄວາມຫຍຸ້ງຍາກຄືກັນ. ມັນກະທົບໃສ່ປະເທດເພິ່ນຄືກັນ. ສະຫຼຸບລວມແລ້ວ ຍ້ອນສົງຄາມຈຶ່ງເກີດໃຫ້ມີປາກົດການຂາດແຄນນ້ຳມັນ, ລາຄານ້ຳມັນບໍ່ຄົງທີ່, ນ້ຳມັນຂຶ້ນ, ບໍ່ແມ່ນຄວາມຜິດຂອງລັດຖະບານ ແລະ ກໍບໍ່ແມ່ນວ່າຄວາມຜິດຂອງລັດຖະບານປະເທດອື່ນກໍເຊັ່ນດຽວກັນ. ຄິດວ່າມັນບໍ່ແມ່ນຄວາມຜິດຂອງລັດຖະບານ, ໂດຍສະເພາະແມ່ນບ້ານເຮົາ, ເພິ່ນກໍເຮັດວຽກຂອງເພິ່ນຢູ່. ຖ້າຫາກວ່າບໍ່ມີສົງຄາມເກີດຂຶ້ນ, ເຮົາກໍໄດ້ໃຊ້ນ້ຳມັນແບບປົກກະຕິແມ່ນບໍ່ເຈົ້າ? ແຕ່ວ່າແນ່ນອນ ກ່ຽວກັບການຂຶ້ນລົງຂອງນ້ຳມັນ, ມັນຂຶ້ນຢູ່ກັບການຜັນຜວນຂອງຕະຫຼາດນ້ຳມັນໂລກ. ເວົ້າອີກຄຳໜຶ່ງວ່າ ປະເທດເຮົາບໍ່ແມ່ນປະເທດຜະລິດນ້ຳມັນ, ປະເທດຜູ້ບໍລິໂພກນ້ຳມັນ 100%. ທີ່ເຮົາເຫັນວ່າມີໂຮງກັ່ນ, ເຮົາມີໂຮງກັ່ນ, ໂຮງງານປຸງແຕ່ງ ຄືຢູ່ຊຽງຂວາງ ເຂດກວມລວມໄຊເສດຖາ, ແຕ່ວ່າເຮົາບໍ່ໄດ້ແມ່ນວ່າເຮົາເອົາມາປັ່ນແລ້ວມັນຮັບໃຊ້ສັງຄົມໄດ້ທົ່ວເຖິງ. ຢາກໃຫ້ເຂົ້າໃຈແບບນັ້ນເຈົ້າທ່ານຜູ້ຊົມ. ສະນັ້ນ ນີ້ຢ້ຳອີກເທື່ອໜຶ່ງວ່າ ມັນບໍ່ແມ່ນຄວາມຜິດຂອງລັດຖະບານ. ຄືເຖົ້າຄົນໜຶ່ງເວົ້າໂດຍທີ່ບໍ່ມີເຫດບໍ່ມີຜົນ. ຫຼາຍຄົນວ່າເຂົາເວົ້າຄວາມຈິງຮັບບໍ່ໄດ້. ພວກເຈົ້າໄປຮຽນມາແຕ່ຫ້ອງໃດ? ເອົາຄວາມຈິງໃສມາເວົ້າວ່າລັດຖະບານບໍ່ເຮັດວຽກ, ນ້ຳມັນສ່ຳນີ້ກໍຍັງເຮັດບໍ່ໄດ້, ຄວບຄຸມບໍ່ໄດ້. ເຈົ້າຜະລິດເອງໄດ້ແມ່ນ, ອັນນີ້ເຈົ້າຊື້ມາ, ເຈົ້າຊິຄຸມໄດ້ຈັ່ງໃດ? ຄັນຜູ້ໃດທີ່ວ່າໄປສົ່ງເສີມຜູ້ນັ້ນ ກໍໝາຍຄວາມວ່າຮຽນບໍ່ຈົບ. ແຕ່ວ່າເຖິງຮຽນຈົບ ຖ້າຫາກວ່າບໍ່ໃຊ້ໃນທາງທີ່ເກີດຜົນ, ບໍ່ວິເຄາະ, ມີແຕ່ເອົາຄວາມຄິດສ່ວນຕົວມາຕັດສິນບັນຫາຂອງຄົນອື່ນ, ອັນນັ້ນກໍແຮ່ງຂີ້ຮ້າຍໄປກວ່າຄົນບໍ່ຮຽນໜັງສື. ສະນັ້ນ ຝາກເນາະເຈົ້າທ່ານຜູ້ຊົມ, ຢ່າຊິໄປຫຼົງເຊື່ອຂ່າວເດີວ່າ ທີ່ວ່າເຂົາເວົ້າມາໃນຊ່ວງນີ້ ມັນຈະມີຂ່າວອອກມາຫຼາຍ. ບໍ່ແມ່ນວ່າເຮົາອີ່ຫຍັງໃດ, ແອດມິນບໍ່ຢາກໃຫ້ເຮົາ ຄົນລາວເຮົາເບິ່ງຂ່າວແບບວ່າບໍ່ມີສ່ວນຮ່ວມ, ບໍ່ຢາກໃຫ້ມີຄວາມແຕກຕື່ນ, ບໍ່ຢາກໃຫ້ມີການທີ່ເຮັດໃຫ້ຊີວິດຈິດໃຈເຮົາມັນຫຍຸ້ງຍາກ. ໃຫ້ເຮົາເບິ່ງຄວາມເປັນຈິງນຳກັນວ່າມັນເປັນແບບໃດແທ້ໆ. ຖ້າຫາກບໍ່ຮູ້ແທ້ໆ ກໍຈົ່ງໃຊ້ພິຈາລະນາໃນການຮັບຊົມ. ທີ່ແອດມິນເວົ້ານີ້ກໍບໍ່ແມ່ນວ່າແອດມິນຖືກເບິດ, ແຕ່ວ່າຕາມຄວາມເປັນຈິງແທ້ໆ ມັນກໍເປັນແບບນັ້ນ. ສະນັ້ນ ການທີ່ເຮົາຄວນເຮັດໃນປັດຈຸບັນນີ້, ສິ່ງທີ່ເຮົາເຮັດໄດ້ນັ້ນກໍຄື ເຮົາຕ້ອງເບິ່ງຂ່າວຢ່າງມີສະຕິ. ເຊັ່ນວ່າຂ່າວທີ່ອອກຈາກທາງການ, ເຊິ່ງປ້ຳນ້ຳມັນຢູ່ໃສເພິ່ນເປີດ, ປ້ຳນ້ຳມັນຢູ່ໃສເພິ່ນປິດ, ເຮົາຕິດຕາມຂ່າວໄດ້ ບ່ອນແຫຼ່ງຂ່າວທີ່ເຊື່ອຖືໄດ້ນະ, ເຮົາເຮັດ ເຮົາຈະບໍ່ເສຍເວລານະ. ຄືຢ່າງຕໍ່ໄປນີ້ ແອດມິນຈະມາບອກທ່ານຜູ້ຊົມວ່າ ໃນມື້ນີ້ເນາະ ວັນທີ 18 ເນາະ ວັນທີ 18 ນີ້ ຕາມການແຈ້ງອອກມານີ້ເນາະ ວ່າມີປ້ຳນ້ຳມັນຢູ່ໃສແດ່ທີ່ສາມາດເປີດໄດ້. ແອດມິນຈະບອກບ່ອນໜຶ່ງທີ່ບໍ່ແອອັດ ກໍຄືມື້ນີ້ເນາະ ວັນທີ 18 ຢ້ຳອີກເທື່ອໜຶ່ງ ມີນາ 2026 ນີ້ ເພິ່ນເລີ່ມແຕ່ 8 ໂມງເຊົ້າມາ ມີນ້ຳມັນເຄື່ອນທີ່. ນ້ຳມັນເຄື່ອນທີ່ກໍຄືລົດນ້ຳມັນເຄື່ອນທີ່, ປ້ຳນ້ຳມັນເຄື່ອນທີ່ທີ່ໃຊ້ລົດໄປຈອດຂາຍໃຫ້ກັບຜູ້ທີ່ໃຊ້ຍານພາຫະນະ. ດຽວເພິ່ນເນັ້ນ ດຽວນີ້ເພິ່ນໄປຂາຍ ເພິ່ນບໍ່ໄປຂາຍຢູ່ບ່ອນແອອັດ. ອັນນີ້ຕ້ອງຂໍຊົມເຊີຍນຳເພິ່ນຜູ້ທີ່ເຮັດວຽກໂຕນີ້ເນາະ. ຄືເພິ່ນໄປຂາຍຢູ່ບຶງທາດຫຼວງ. ບຶງທາດຫຼວງ ທ່ານຜູ້ຊົມຮູ້ດີວ່າກວ້າງໃຫຍ່ພຽງໃດແມ່ນບໍ່? ສະນັ້ນເພິ່ນໄປຂາຍຢູ່ຫັ້ນແບບເຄື່ອນທີ່ ແລ້ວມີນ້ຳມັນທຸກຊະນິດພ້ອມ. ນອກຈາກນີ້ ແຫ່ງນີ້ແລ້ວນີ້ກໍຍັງມີໜັງສືສະເໜີທາງອັນນ່າ ສະໜາມຫຼວງ ເດີ່ນທາດຫຼວງຫຍັງຕ່າງໆນີ້ແຫຼະ ເພິ່ນກໍຈະມີເຄື່ອນທີ່ ປ້ຳນ້ຳມັນເຄື່ອນທີ່ແບບນີ້ ກໍຄືບໍລິສັດດຽວກັນເອງນີ້ແຫຼະເຈົ້າທ່ານຜູ້ຊົມ ທີ່ວ່າເພິ່ນຈະອັນນ່າ ເພິ່ນກຳລັງຂາຍຢູ່ຕອນນີ້ ບໍ່ແມ່ນຈະເດີ. ສະນັ້ນແມ່ນໃຜທີ່ວ່າສະດວກບ່ອນໃດນີ້ ໄປຊື້ຢູ່ບ່ອນຫັ້ນເນາະ. ອັນນີ້ເວົ້າສະເພາະນະຄອນຫຼວງວຽງຈັນເດີເຈົ້າ. ສ່ວນວ່າຕ່າງແຂວງນີ້ ແອດມິນແທ້ຍັງບໍ່ຮູ້ວ່າຈັ່ງໃດເນາະ. ທ່ານໃດທີ່ພໍຮູ້ສະພາບຢູ່ການຢູ່ຕ່າງແຂວງ ຄອມເມັນໄວ້ໃຫ້ແດ່ເດີເຈົ້າ. ຄັນຫາກວ່າມີຫຼັກຖານອ້າງອີງໃດຕ່າງໆ ປ້ຳໄດ້ປິດ ມີນ້ຳມັນຢູ່ປິດຕ່າງໆແລ້ວນີ້ ບໍ່ເປີດນີ້ ກໍສົ່ງໃຫ້ແອດມິນແດ່ ແອດມິນກໍຈະນຳສະເໜີເນາະ. ເພາະວ່າດຽວນີ້ທາງການເພິ່ນກໍບອກຊັດເຈນແລ້ວວ່າ ແມ່ນໃຜເຮັດຜິດກໍຄືຕ້ອງປັບ ເພື່ອວ່າເຮົາຄົນລາວຕ້ອງຊ່ວຍກັນໃນຕອນວິກິດນີ້ ເຮົາຕ້ອງເປັນຮ່ວມໄມ້ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນເນາະ. ເຖິງນ້ຳມັນບໍ່ມີ ແຕ່ວ່າເຮົາ ຖ້າຫາກວ່າເຮົາມີກ່ຽວກັບເລື່ອງຄວາມສາມັກຄີກັນ ເຮົາກໍຈະຢູ່ລອດເຊັ່ນດຽວກັນເຈົ້າທ່ານຜູ້ຊົມ. ນີ້ກໍຖືວ່າມາຝາກມາຕ້ອນກັບທ່ານຜູ້ຊົມອີກເນາະ. ຫວັງຢ່າງຍິ່ງວ່າຜູ້ທີ່ ເຮັດຂ່າວ ດຽວນີ້ພະຍາຍາມທີ່ເຮັດຂ່າວປອມນັ້ນ ກະລອງໃຊ້ຄວາມຄິດໃໝ່ໆຕື່ມເບິ່ງ ເອົາຄວາມເປັນຈິງ ເພາະວ່າຄູ່ມື້ນີ້ສັງຄົມກະສັບສົນພໍແຮງແລ້ວ ກ່ຽວກັບແຫຼ່ງຂ່າວທີ່ຕົວະ ແຫຼ່ງຂ່າວທີ່ບໍ່ມີມູນຄວາມຈິງ. ຄືນ້ຳມັນບໍ່ຂຶ້ນ ກະວ່າຂຶ້ນຮອດ 50 ປາຍພັນ ລາຄາມີແຕ່ 30 ປາຍພັນ. ອັນນີ້ແຫຼະຄືສ້າງຂ່າວປັ່ນປ່ວນໃຫ້ກັບສັງຄົມ. ຖ້າຫາກວ່າຮັກປະເທດຊາດແທ້ ຢ່າຊິເຮັດອີ່ຫຍັງເພື່ອມັນສະທ້ອນຕໍ່ປະເທດຊາດ. ຖ້າຮັກປະເທດຊາດ ຈົ່ງເຮັດທຸກຢ່າງທີ່ມັນເປັນຜົນປະໂຫຍດຕໍ່ກັບປະເທດຊາດ. ຄັນຊັ້ນ ຄັນເຮົາບໍ່ຢາກເຮັດຫຍັງ ຄັນເຮົາຮັກປະເທດຊາດ ຢູ່ຊື່ໆ ເຮົາກໍຮັກປະເທດຊາດເຊັ່ນດຽວກັນ. ອັນນີ້ນີ້ ເພາະວ່າຄົນທີ່ຫຍຸ້ງຍາກແມ່ນຜູ້ທີ່ຫາເຊົ້າກິນຄ່ຳ ຄືເຮົາເຈົ້າຂ້ອຍ ຜູ້ທີ່ບໍ່ຮັ່ງບໍ່ມີ. ຜູ້ເພິ່ນລ່ຳເພິ່ນລວຍໄປນີ້ ກໍຊິເຈີຜົນກະທົບຄືກັນ ບໍ່ຫຼາຍກໍໜ້ອຍ ແຕ່ວ່າກໍຄົງຈະດີກວ່າເຮົາຢູ່ແລ້ວ. ສະນັ້ນ ຜູ້ທີ່ໄດ້ເດືອດຮ້ອນນີ້ຄືພວກເຮົາເຈົ້າຂ້ອຍ ຂີ່ລົດຈອກລົດຈັກ ລົດໃຫຍ່ໄປແລ້ວໄປຈອດຢູ່ຕືດໆໆ ຢູ່ແຄມທາງ ລໍຖ້າຕື່ມນ້ຳມັນ ສຸດທ້າຍນ້ຳມັນໝົດ. ອັນນີ້ຄືພວກເຮົາເດືອດຮ້ອນ. ຫາກທ່ານປັ່ນກ່ຽວກັບຂ່າວທີ່ບໍ່ມີມູນຄວາມຈິງ ນັ້ນແຫຼະຄືວ່າທ່ານກຳລັງຈະທຳຮ້າຍສັງຄົມລາວຂອງພວກເຮົາ. ສະນັ້ນ ຈົ່ງເປັນຫູເປັນຕາຊ່ວຍກັນ ພີ່ນ້ອງເຮົາ ຕ້ອງເບິ່ງຂ່າວຢ່າງມີສະຕິ. ຂອບໃຈທີ່ຕິດຕາມຮັບຊົມ. ຜິດພາດປະການໃດຕ້ອງຂໍອະໄພດ້ວຍເຈົ້າ. ສະບາຍດີ.